ບາຍດີພີ່ນ້ອງປ້ອງປາຍ ເພຈຂອງທ້າວຄຳບູບ້ານນາເດີພີ່ນ້ອງເດີ. ໄປເບິ່ງກັນ ຕອນນີ້ກຳລັງຊິຂ້າມເຮືອແລ້ວພີ່ນ້ອງປ້ອງປາຍ ທ່າແກ້ງໂຄນເດີພີ່ນ້ອງ. ນີ້ ລົງເຮືອແກ້ງໂຄນພີ່ນ້ອງ ປັກສ່ຽວຂ້າພະເຈົ້າເອງນີ້ແຫຼະ. ຄວາມລຳບາກພີ່ນ້ອງ ກວ່າຊິລົງໄດ້ແຕ່ລະຄັນ. ລຳບາກພີ່ນ້ອງເອີຍ ທາງບ້ານນອກຄອກກະເມ. ນີ້ແຫຼະ ລົງໄປຂ້າມຟາກໄປປາກເຊນ້ອຍພີ່ນ້ອງ ທ່າຂອງແກ້ງໂຄນນ້ອຍ. ນີ້ຄືທ່າແກ້ງໂຄນໃຫຍ່ພີ່ນ້ອງ ປ້ອງປາຍ. ຄ່າເຮືອກໍປະມານ 10-20 ພັນກີບຕໍ່ຄັນພີ່ນ້ອງ. ຄົນຖ້າມາກັບລົດກໍຊິບໍ່ຄິດ ແຕ່ວ່າເປັນຄົນກໍຄິດ ຄົນ 5,000 ກີບ. ແລ້ວຂາມາເອົາກູເດີສ່ຽວເດີ. ເອົາຫຍັງສ່ຽວຂ້ອຍເອງ ຄົນຂ້າມນີ້ ເຮືອມັນ ໄອ້ທາງໜ້ານີ້ມັນເສີດຂຶ້ນເສີດລົງຢູ່. ແຕ່ພີ່ນ້ອງເອີຍ ຕາມບ້ານນອກຄອກກະເມມັນເປັນຈັ່ງຊີ້ແຫຼະ ທຳມະຊາດ ພີ່ນ້ອງເອີຍ. ເອົາລະ ຊິເອົາເວດໂລດເດ້ ກັບກູລະເອີຍ. ໂອ້ ເຫັນວ່າເຮືອຂ້າມຟາກພີ່ນ້ອງ ມັນຍັງແຕກເອົາ ມັນຍັງບໍ່ມາໄຖເອີຍ. ໂອ້ ນີ້ກໍຫົວໜ້າເພິ່ນນີ້ ມາຕຳຫຼວດຕຳດີນີ້. ໂອ້ຍ ຊິໄປໃສເດ້ຫົວໜ້ານີ້ເນາະ. ໂອ້ຍ ພີ່ນ້ອງເອີຍ ນີ້ແຫຼະຄືແມ່ນ້ຳເຊໂດນນີ້ ນີ້ທ່າທາງແກ້ງໂຄນພີ່ນ້ອງ. ໂອ້ ມາສຳພາດເສຍນັ້ນກ່ອນ. ເຮີ້ຍ ເສຍ ເສຍເອົາໄປໃສເຂົ້າຫະ? ຮະ? ໂອ້ ຊື້ໄປສົ່ງບໍ່? ທ່ຽວວັກໃຜນີ້? ໂອ້ ຂອງເສຍໄວບໍ່ນີ້? ໂອ້ຍ ມື້ວານບອກວ່າໃຫ້ອີ່ຫຍັງນະ ໃຫ້ເຂົາເຫັດມາຂາຍ ໂທບອກແດ່ ເຂົາເລີຍບໍ່ໂທບອກ ເປັນກະຖ້າຢູ່. ໂອ້ ຊື້ໄວ້ໃສ ຈາກນ້ຳແທ່ງບໍ່ນີ້? ໂອ້ ນີ້ເປັນເຮືອເສຍໄວ ເຮືອເສຍໄວກໍແມ່ນ ບັກເສຍໄວນີ້ກໍແມ່ນໃຜລະ ບັກຂອງອ້າຍຂອງຂ້າພະເຈົ້າເອງເນີ້ຍ. ອ້າຍຄືອັນນັ້ນລະ ພີ່ຊາຍນະພີ່ນ້ອງ. ນີ້ແມ່ນ້ຳເຊໂດນ ເມືອງຄົງເຊໂດນ ແຂວງສາລະວັນພີ່ນ້ອງ ນ້ອງປ້ອງປາຍ. ໂອ້ຍ ກວ້າງຂວາງ ຂ້າມລຳບາກເດ້ພີ່ນ້ອງເອີຍ ເພາະວ່າມັນບໍ່ມີຂົວ ບໍ່ມີສະພານ. ແມ່ນນະພີ່ນ້ອງ ມັນກໍລຳບາກນີ້ແຫຼະ ຄືວ່າທ່າແກ້ງ ຂ້າພະເຈົ້າກໍເກີດຢູ່ນີ້ແຫຼະ ບ້ານແກ້ງໂຄນນີ້ ເມືອງຄົງເຊໂດນ ແຂວງສາລະວັນນີ້ແຫຼະ. ເມື່ອກ່ອນຕອນຍັງນ້ອຍກໍມາໂຕນນ້ຳແຖວນີ້ພີ່ນ້ອງເອີຍ ເຫື່ອໄຫຼໄຄຍ່ອຍພີ່ນ້ອງເອີຍ. ເອົ້າ ພາບນີ້ກະສວຍງາມບາດຕາ ພູເຂົານ້ຳເນົາໄຟພຸ້ນ ມີຂີ້ເຝື່ອໜ້ອຍໜຶ່ງພີ່ນ້ອງເອີຍ. ນີ້ແຫຼະທຳມະຊາດບ້ານນາເຮົາ ຊີວິດຂອງບ້ານໆ. ໃຫ້ທ່າເຮືອກໍຊິໄດ້ຂ້າມຟາກພີ່ນ້ອງ ນີ້ພີ່ນ້ອງເດີ. ໂອ້ ປາຫຼາຍເດ້ ດຽວວ່າງໆຊິເອົາແຫມາຫວ່ານພີ່ນ້ອງ. ຊ່ວງນີ້ປາຫຼາຍ ມັນຂຶ້ນເດີພີ່ນ້ອງເດີ. ເອົ້າ ຈັ່ງໃດກໍຝາກກົດໄລກົດແຊເດີ ຄຳບູບ້ານນາ ທາງແຟນເພຈກໍຊື່ຄຳບູທອງອິນພີ່ນ້ອງ ພີ່ນ້ອງເດີ. ພາບບັນຍາກາດດີສວຍງາມ ແມ່ນ້ຳເຊໂດນ ເມືອງຄົງເຊໂດນ ແຂວງສາລະວັນນີ້ ພີ່ນ້ອງປ້ອງປາຍ ກາຍແສງຫູແສງຕາ ກໍຝາກຕິດຕາມແດ່ພີ່ນ້ອງ. ນີ້ເຂົາໃສ່ບັກຂອງອ້າຍຂ້າພະເຈົ້າເອງ ພີ່ນ້ອງເອີຍ. ນີ້ແຫຼະທຳມະຊາດບ້ານນາເຮົາ ກໍລຳບາກແດ່ຢູ່ບ້ານນອກ ບໍ່ຄືຢູ່ໃນເມືອງໃນນາ ພີ່ນ້ອງເອີຍ. ອ້າວ ຄລິບນີ້ກໍຊິໄດ້ສ່ຳນີ້ແຫຼະພີ່ນ້ອງ. ສະບາຍດີ ຢູ່ດີມີແຮງ ຢ່າເຈັບຢ່າຈົນ.